ສະບາຍດີເນາະ, ມື້ນີ້ຈະມາເວົ້າເຖິງວິທີການຊື້ພາບຖ່າຍດາວທຽມອອນລາຍຈາກເວັບໄຊຂອງແອດມິນເອງເນາະ, ຈາກເວັບໄຊ GIS ລາວເນາະ. ຜູ້ໃດທີ່ມີຄວາມສົນໃຈທາງດ້ານພາບຖ່າຍເນາະ ທີ່ມີຄວາມລະອຽດ 0.5 1 ແມັດ ຫຼືວ່າ 5 ແມັດ 10 ແມັດ ອີ່ຫຍັງຕ່າງໆເນາະ, ຜູ້ໃດມີຄວາມສົນໃຈ ແລ້ວກະຈະເປັນແນວໃດນັ້ນ ເບິ່ງນຳໆກັນເນາະ. ໂດຍເຂົ້າໄປທີ່ເວັບບຣາວເຊີຂອງແຕ່ລະຄົນເນາະ, ໃຫ້ເຮົາເປີດລິງໃໝ່ເລີຍເນາະ, ພິມໃສ່ www.gislao.com ເນາະ, ລາວເນາະ gislao.com ເນາະ, ມັນຈະເປັນເວັບໄຊຂອງແອດມິນເອງເນາະ. ເນາະ, ຫຼັງຈາກນັ້ນແມ່ນໃຫ້ຄລິກເຂົ້າທີ່ຊື້ເນາະ, ຊື້ພາບຖ່າຍດາວທຽມ. ເນາະ, ສ່ວນວ່າຜູ້ໃດຢາກໄດ້ແຂວງໃດກໍສາມາດສັ່ງໄດ້ເລີຍເນາະ, ຄືຕົວຢ່າງວ່າຢາກໄດ້ແຂວງນະຄອນຫຼວງວຽງຈັນ ຫຼືວ່າແຂວງຕ່າງໆ, ແອດມິນຈະເຮັດເປັນເຊບໄຟລ໌ໄວ້ໃຫ້ແລ້ວເນາະ, ໂຫຼດໄປເບິ່ງເນາະ, ແຕ່ລະຄົນຢາກໄດ້ບລັອກໃດ ແລ້ວກໍຄອມເມັນເຂົ້າມາເນາະ. ດຽວວິທີຄອມເມັນແນວໃດກໍເບິ່ງຕໍ່ໄປເນາະ. ຄືຕົວຢ່າງວ່າຢາກໄດ້ແຖວເຂື່ອນນ້ຳງື່ມນີ້ເນາະ, ເຂື່ອນນ້ຳງື່ມ P869 P916 ເນາະ, ຫຼືວ່າໃຫ້ແຕ່ລະຄົນໂຫຼດໄຟລ໌ KML ກ່ອນເນາະ. ຍົກຕົວຢ່າງ ແອດມິນຈະເອົາຢູ່ນະຄອນຫຼວງວຽງຈັນ. ໃຫ້ດາວໂຫຼດເລີຍເນາະ, ຕົວນີ້ບໍ່ແມ່ນເນາະ, ດາວໂຫຼດອີກເນາະ. ຄລິກດາວໂຫຼດສອງເທື່ອເນາະ, ມັນຈະຂຽວ ແລ້ວເຮົາກໍສາມາດໂຫຼດໄດ້ແລ້ວເນາະ. ດາວໂຫຼດເລີຍເນາະ. ນີ້ເນາະ, ຈະໄດ້ແລ້ວເນາະ, ເປັນໄຟລ໌ KML. ຫຼັງຈາກນັ້ນເຮົາກໍໄປສະແດງໂຟນເດີເບິ່ງ ຕົວເຮົາໂຫຼດມາຫັ້ນ, ນະຄອນຫຼວງວຽງຈັນເນາະ, ເອັກແທຣກອອກເນາະ. ນີ້ເນາະ, ນະຄອນຫຼວງວຽງຈັນ 2 ເນາະ. ຢູ່ຂ້າງໃນນີ້ຈະມີເປັນໄຟລ໌ KML ຂອງ Google Earth ເນາະ. ເຮົາຈະເປີດເຂົ້າໄປເລີຍເນາະ ຫຼືວ່າແອັດເຂົ້າມາໃນ ArcMap ກໍໄດ້ເນາະ, ເປັນອັນດຽວກັນເນາະ, ແຕ່ລະບລັອກ ແຕ່ລະບລັອກເປັນອັນດຽວກັນ. ອັນນີ້ແອດມິນເຮັດໄວ້ທົ່ວປະເທດເນາະ. ເຮົາລອງແອັດເຂົ້າມາເບິ່ງເນາະ, ເຮົາລອງດຶງເຂົ້າມາເບິ່ງເນາະ, ເຊບໄຟລ໌ ນີ້ເນາະ, ສະເພາະເຂດນະຄອນຫຼວງ. ຢາກໄດ້ບລັອກໃດກໍເລືອກເອົາໄດ້ເນາະ. ຄືຕົວຢ່າງວ່າຢາກໄດ້ບລັອກ ສີ່ບລັອກນີ້ເນາະ, P856921 ເນາະ. ໃຫ້ເຮົາມາຄອມເມັນຢູ່ນີ້ເລີຍເນາະ, ໃຫ້ເຮົາມາຄອມເມັນຢູ່ເວັບໄຊແອດມິນເລີຍ, ຢູ່ທີ່ບ່ອນຝາກຄຳເຫັນນີ້ເນາະ. ໃຫ້ໃສ່ຊື່ເຂົ້າໄປເນາະ, ແນມ ຕົວຢ່າງວ່າ ບຸນຈັນ ບຸນຈັນເນາະ, ຫຼືວ່າໃສ່ເປັນພາສາລາວກໍໄດ້ເນາະ. ຈັນເນາະ, ອີເມວນີ້ໃຫ້ໃສ່ເປັນອີເມວເຮົາເນາະ, ຍົກຕົວຢ່າງວ່າເນາະ. ແລ້ວຄຳຖາມນີ້ເຮົາໃສ່ວ່າຕ້ອງການຊື້ພາບຖ່າຍເນາະ, ຊື້ພາບຖ່າຍເຂດເນາະ ຫຼືວ່າບລັອກກໍໄດ້ເນາະ ຫຼືວ່າເຂດກໍໄດ້ເນາະ. ເຂດ ເຮົາຢາກໄດ້ເບີໃດເນາະ, 865 864 ເນາະ, P865 ຈຸດເນາະ, P-864 ເນາະ. ອັນນີ້ແມ່ນຕົວຢ່າງເນາະ, ຈ້ຳໆໆໄປ ຢາກໄດ້ຫຼາຍບລັອກ, ຢາກໄດ້ຫຼາຍບລັອກ ແອດມິນກໍຈະໄປໂຫຼດໃຫ້ຕາມບລັອກທີ່ທ່ານສັ່ງນັ້ນເນາະ, ຈ້ຳໄປເນາະ. ແລ້ວຫຼັງຈາກນັ້ນກໍເຊັນເລີຍເນາະ, ເຊັນ. ຖ້າແມ່ນແນວນີ້ຖືວ່າໄດ້ແລ້ວເນາະ. ແລ້ວຫຼັງຈາກນັ້ນເມື່ອແອດມິນຈະມາກວດເບິ່ງເນາະວ່າມີອີເມວຫຍັງເຂົ້າແດ່ ແລ້ວແອດມິນຈະໄປໂຫຼດໃຫ້ຕາມບລັອກທີ່ທ່ານພິມເຂົ້າໄປຫັ້ນເນາະ. ດມິນຈະມາກວດເບິ່ງອີເມວເນາະ. ນີ້ເນາະ ອີເມວຈະເຂົ້າມາແລ້ວ ຈະເປັນທ້າວບຸນຈັນເນາະ ຊື່ອີເມວເນາະ ແອດມິນຈະຕອບກັບເນາະ ແລ້ວຕ້ອງການຊື້ເຂດນີ້ ແອດມິນຈະໂຫຼດມາໃຫ້ເນາະ ພາຍໃນ 1 ຫາ 5 ວັນເນາະ. ແລ້ວລາຄາ ອັນນີ້ກໍແມ່ນວິດີໂອເນາະ ແອດມິນຈະເຮັດວິດີໂອປະໄວ້ນີ້ ລາຄາຈະແມ່ນຕາມນີ້ເລີຍເນາະ ລາຄາຄ່າບໍລິການເນາະ 20,000 ກີບຕໍ່ໜຶ່ງແຜ່ນ ຫຼືວ່າໜຶ່ງບລັອກຫັ້ນແຫຼະເນາະ 20,000 ກີບເນາະ ຫຼືວ່າໜຶ່ງບລັອກນີ້ແຫຼະເນາະ 20,000 ກີບ 10,000 ເຮັກຕາເນາະ. ຄວາມລະອຽດ 1.1 ແມັດ 10,000 ເຮັກຕາເນາະ 30,000 ແມ່ນ 0.5 ເນາະ ຄ່າປຸງແຕ່ງແຜ່ນລະ 10,000 ກີບເນາະ ແລ້ວຈະມີຢູ່ນີ້ເນາະ ຕົວນີ້ແມ່ນເງື່ອນໄຂການບໍລິການ ອີ່ຫຍັງຕ່າງໆເນາະ ແຕ່ລະຄົນຢາກຊື້ແລ້ວກໍກອກຂໍ້ມູນເລີຍເນາະ ແລະ ແອດມິນຈະກວດເຊັກເມວທຸກໆວັນເນາະ ເພື່ອຜູ້ໃດທີ່ມີຄວາມສົນໃຈໃນການຊື້ພາບຖ່າຍເນາະ ແຕ່ລະແຂວງແອດມິນໂຫຼດເປັນອິນເດັກໄວ້ໝົດແລ້ວເນາະ ເນາະ ໃຫ້ແຕ່ລະຄົນຢາກໄດ້ບລັອກໃດ ແລ້ວເຮົາກໍເບິ່ງເນາະ ຫຼືວ່າເປັນໄຟລ໌ KML ເນາະ ໄຟລ໌ KML ເຮົາລອງເປີດໄຟລ໌ KML ເບິ່ງເນາະ ດັບເບິນຄລິກເລີຍເນາະ ມັນຈະໄປຫາ Google Earth. ນີ້ເນາະ ຢາກໄດ້ບລັອກໃດແລ້ວເຮົາກໍເລືອກເອົາເລີຍ. ນີ້ເນາະ ໃຜຢາກໄດ້ບລັອກໃດກໍພິມເລີຍເນາະ ແອດມິນຈະຕໍ່ມາໃຫ້ແຕ່ລະບລັອກ ແຕ່ລະບລັອກເນາະ. ມາຮອດນີ້ວິດີໂອການຊື້ພາບຖ່າຍກໍໝົດພຽງແຕ່ເທົ່ານີ້ເນາະ. ຖ້າຜູ້ໃດມີຄວາມສົນໃຈໃນການພາບຖ່າຍທີ່ມີຄວາມລະອຽດເນາະ 0.5 1 ແມັດ 5 ແມັດ ແລ້ວກໍ 10 ແມັດເນາະ ກະຄອມເມັນມາໄດ້ທາງເວັບໄຊຂອງແອດມິນໄດ້ເນາະ ຄື gislao.com ເນາະ. ນີ້ເນາະ ເວັບໄຊ gislao.com ແລ້ວກໍເຟສບຸກລະຈະແມ່ນ GIS Work ເນາະ GIS Work 3 ເນາະ GIS Work ນີ້ແມ່ນເຟສບຸກເນາະ. ມາຮອດນີ້ວິດີໂອກໍເບິດພຽງແຕ່ເທົ່ານີ້ເນາະ. ກໍຂໍຂອບໃຈສຳລັບຜູ້ທີ່ວ່າສົນໃຈໃນການຊື້ພາບຖ່າຍ.